ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງພຸດໄທ Channel ພີ່ນ້ອງ. ມື້ນີ້ແມ່ພຸດມາເລາະທົ່ງໄຮ່ທົ່ງນາພີ່ນ້ອງ ຮອດລະດູການລົງນາແລ້ວພີ່ນ້ອງ. ເດ ໄຖນາລະ ນີ້ພໍ່ບ້ານເພິ່ນໄຖນາແລ້ວ ໄຖນາເອົາຕະກ້າແລ້ວລະນີ້. ນີ້ວ່າຝົນຊິຕົກ ຄືວ່າບາງຢ່າງນີ້ລົມມາແຮງໆ ລົມມາແຮງ ຄິດວ່າມືດຄຶ້ມມາ ຄືວ່າຝົນຊິຕົກ ຜ່ານມາເຊົາຕົກ ແຍບໆ ໜ້ອຍໜຶ່ງນີ້ເດ້. ເພິ່ນກຳລັງໄຖນາ ເພິ່ນພໍ່ກັບລູກ ລູກຊາຍກໍບໍ່ໜີຈາກຂ້າງພໍ່ ພໍ່ຕາກແດດເບິດມື້ ລູກກໍຍ່າງທາງຫຼັງພໍ່ ຍ່າງນຳກົ້ນລົດໄຖເລີຍ. ແຕ່ວ່າໄຮ່ຕະກ້າຫັ້ນໄດ້ຈູບນ້ຳໃສ່ພີ່ນ້ອງ. ນີ້ໆ ໄຮ່ນີ້ມີນ້ຳ ສີຕ່ຳ ສີຫຼຸບໆແດ່ ໄຮ່ຕ່ຳໆແດ່ ກໍວ່າມີນ້ຳ ແຕ່ວ່າໄຮ່ເທິງໂນ້ນນີ້ໄດ້ຈູບນ້ຳໃສ່ ຄືມື້ນັ້ນກໍໄດ້ຈູບເອົານ້ຳເຂົ້າ ແຕ່ວ່າຕະກ້າສອງໄຮ່ຊິໄດ້ເອົານ້ຳໃສ່ ແຕ່ເບື້ອງບ່ອນເພິ່ນໄຖນີ້ແມ່ນ ມັນມີ ເດ້ ນີ້ ຄືໄຮ່ນີ້ນີ້ມີນ້ຳນີ້ ໄຮ່ນີ້ນີ້ ອັນແຖວລຸ່ມໆນີ້ມີນ້ຳ ແຕ່ວ່າບັດເທິງໂນ້ນຫັ້ນ ພາວ່າບໍ່ມີຫັ້ນ ລໍຖ້າຕັ້ງແຕ່ຝົນ ຊິເອົາຕະກ້ານີ້ກໍຕ້ອງໄດ້ຈູບນ້ຳໃນຄອງໃສ່. ຕອນແລກນີ້ພໍ່ລົງມາໄຖນີ້ໄດ້ສອງໄຮ່ ໄຮ່ທີສາມກຳລັງໄຖຍັງບໍ່ທັນແລ້ວ. ຂີ້ຕາເວັນນີ້ຕົກພຸໆ ຝົນກໍແຍະໆມາແລ້ວ. ຟ້າກໍຮ້ອງຮືໆໆຢູ່ໄດ໋ນີ້ ເປີດໂໝດເອົາ ແມ່ພຸດເປີດໂໝດເຄື່ອງບິນເອົາ. ລູກຊາຍຍ່າງຕາມຫຼັງພໍ່ເດີ ຢູ່ພຸ້ນ ພໍ່ຕາກແດດ ລູກກໍຕາກແດດນຳ. ນາກໍບໍ່ຫຼວງບໍ່ຫຼາຍດອກພີ່ນ້ອງ ນາ 14 ໄຮ່ ເຮັດໄປພໍໄດ້ ເພາະວ່າບໍ່ໄດ້ຊື້ເຂົ້າກິນ ພໍໄດ້ກິນເຂົ້າໃໝ່ນຳເຂົາເຈົ້າເນາະ. ຄັນໄຖແລ້ວເບື້ອງນີ້ນີ້ກະແມ່ນສ່ຳວ່າແລ້ວ ເບື້ອງນີ້ມີຢູ່ 11 ໄຮ່ ຟາກຄອງເບື້ອງນັ້ນຫັ້ນ ທີ່ຢູ່ຟາກຄອງເບື້ອງນັ້ນມີສາມໄຮ່ ເບື້ອງນັ້ນສາມໄຮ່ກໍຊິໄຖຕັ້ງແຕ່ໄຮ່ໜຶ່ງ ເພາະວ່າອີກສອງໄຮ່ຫັ້ນກໍບໍ່ມີນ້ຳພີ່ນ້ອງເອີຍ ລໍຖ້າຝົນ ຊິເຮັດຄືປີກາຍແດ່ເນາະ ບໍ່ມີນ້ຳ ແຕ່ວ່າແມ່ພຸດຈູບນ້ຳໃສ່ ຈູບນ້ຳໃສ່ລຳນາ ບັດວ່າລຳນາແລ້ວວ່າຝົນເທັງລົງມາໃສ່ ຖ້ວມເຂົ້າພໍດີ ເຂົ້າຕາຍເບິດປີກາຍ ເຮັດແທ້ເຮັດວ່າ ລຳແທ້ລຳວ່າ ໄດ້ເຂົ້າ 15 ສອບ ພີ່ນ້ອງເອີຍ ຫວ່າງປີກາຍຫັ້ນ ເຮັດດ້ວຍຄວາມທໍລະມານ ເຮັດເທິງທຸກເທິງຍາກເນາະ ແທນທີ່ຊິໄດ້ແດ່ ກໍບໍ່ໄດ້ຊ້ຳ ນ້ຳຖ້ວມແຮງປີກາຍນີ້ ຖ້ວມຫຼາຍເທື່ອຫຼາຍ. ຝົນເພິ່ນຕົກພີ່ນ້ອງ ບັນຍາກາດພີ່ນ້ອງ ບັນຍາກາດຍາມແລງ ຝົນພອຍໂພຍມາ. ໂອ້ຍ ແມ່ພຸດຊິໄດ້ຍ່າງຂຶ້ນກ່ອນ ບໍ່ໄຫວຝົນ ມາຢືນເປັນກຳລັງໃຈໃຫ້ພໍ່ກັບລູກ. ວ່າຄັນໄຖນານີ້ແມ່ນບໍ່ໄດ້ເນາະ ໄຖນາກໍມີແຕ່ພໍ່ເພິ່ນໄຖ. ຄັນລຳນານີ້ ລຳນາດົກກະພໍໄດ້ນຳເພິ່ນຢູ່ພີ່ນ້ອງເອີຍ. ຝົນຕົກ ວ່າຊິໄປຜູກງົວ ແມ່ພຸດວ່າຊິໄປເອົາງົວມາຜູກ ຝົນມັນຕົກມາກໍເລີຍວ່າຊິຂຶ້ນຄືນອັນນີ້ ເດ້ງົວຍ່າງມາແລ້ວພຸ້ນ ງົວກຳລັງວ່າຊິເຂົ້າຄອກຕິ ເພິ່ນຊິຍ່າງຂຶ້ນມາເທິງຄູສາພີ້. ຂຶ້ນກ່ອນພີ່ນ້ອງ ຂຶ້ນກ່ອນ ຂຶ້ນຮົ່ມກ່ອນ ບໍ່ໄຫວ ບໍ່ໄຫວຝົນ. ປ້າດ ພຸ້ນພີ່ນ້ອງ ພຸ້ນ ບັນຍາກາດຢູ່ທົ່ງໄຮ່ທົ່ງນາ. ອ້າວ ຍ່າງມານຳກົ້ນເດ້ ຢ້ານຝົນຄືກັນ ບໍ່ຈັກເດນີ້ ຍ່າງມານຳກົ້ນອີກ. ດຽວຊິໄປຫາຜູກງົວກ່ອນ ໄປເອົາອັນນັ້ນກ່ອນ ໄປເອົາຫຼັກ ໄປເອົາຫຼັກງົວກັບໄມ້ຄ້ອນກ່ອນ. ພີ້ ຖິ້ມຫຼັກຢູ່ບົນຮົ່ມພີ້ ໄປຫາຜູກງົວກ່ອນພີ່ນ້ອງ. ນີ້ ມາເອົາຫຼັກງົວ ຫຼັກງົວ ພຸດຊິໄປຜູກງົວ. ຕົກແຮງເຕີບໄດ໋ນີ້ ວ່າເປັນຝົນຝອຍຢູ່ ຝອຍແຮງເຕີບໄດ໋ ເພິ່ນອາຍຢູ່ພຸ້ນ ມາຢືນຢູ່ຮົ່ມ ຝົນຕົກ. ໂອ້ ເບິ່ງລູກຊາຍ ລູກຊາຍພໍດີວ່າແລ່ນທົ່ວໄຮ່ນາ ຢ້ານແຕ່ຢຽບຫອຍ ຫອຍເຊີຣີກໍໄດ້ ຢ້ານແຕ່ຢຽບຫອຍ. ກໍຊິປະມານນີ້ເນາະພີ່ນ້ອງເນາະ ຊີວິດນະ ຊາວໄຮ່ຊາວນາເນາະ ຮອດຍາມລົງນາກໍພາກັນລົງນາເນາະ. ຍາມກ່ຽວເຂົ້າກໍພາກັນກ່ຽວເຂົ້າ ຫຼັງຈາກກ່ຽວເຂົ້າແລ້ວກໍພັກ ບໍ່ໄດ້ເຮັດນາແລ້ງ ພັກນາ ປານາ ໃສ່ຝຸ່ນ ໃສ່ຝຸ່ນນາປາມ້ຽນເນາະ ພັກ ຮອດລະດູການ ຮອດຍາມຝົນກໍໄດ້ກ້າວເຂົ້າສູ່ໄຮ່ນາອີກເນາະພີ່ນ້ອງເນາະ. ກໍຊິມີແຕ່ສ່ຳນັ້ນເນາະ ແມ່ພຸດພາມາເບິ່ງມາຊົມບັນຍາກາດຢູ່ທົ່ງໄຮ່ທົ່ງນາ ຫຼັງເຮືອນຂອງແມ່ພຸດເອງເນາະ. ສຳລັບຄລິບນີ້ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ ຝາກພີ່ນ້ອງແຕ່ລະຄົນກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ແມ່ພຸດເຮັດຄລິບໃນຕໍ່ໜ້າເດີພີ່ນ້ອງເດີ. ບາຍບາຍພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ.